ກອງປະຊຸມປຶກສາຫາລືພົບປະແລກປ່ຽນບົດຮຽນ ກ່ຽວກັບການຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ລະຫວ່າງກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມສື່ມວນຊົນ, ກະຊວງປ້ອງກັນຄວາມສະຫງົບ ແລະ ກອງວິທະຍຸກະຈາຍສຽງກອງທັບປະຊາຊົນລາວ. ກອງປະຊຸມຈັດຂຶ້ນໃນວັນທີ 22 ພຶດສະພາ 2026 ໂດຍການເຂົ້າຮ່ວມຂອງພັນເອກ ກີແກ້ວ ຈັນທະລັງສີ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ພັນໂທ ບຸນດີ ສຸລິຍະຄານ ຫົວໜ້າກອງໂທລະພາບ ກົມສື່ມວນຊົນ, ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ພັນໂທ ຕ່າຍທອງ ທອງວັນ ຫົວໜ້າພະແນກຖະແຫຼງຂ່າວ ບົດ ກອງວິທະຍຸກະຈາຍສຽງກອງທັບປະຊາຊົນລາວ, ມີບັນດາຄະນະກົມ, ຫົວໜ້າພະແນກ, ຮອງພະແນກ, ຄະນະຮັບຜິດຊອບຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດເຂົ້າຮ່ວມ. ການຈັດກອງປະຊຸມປຶກສາຫາລືພົບປະແລກປ່ຽນບົດຮຽນກ່ຽວກັບການຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ໄດ້ຈັດຂຶ້ນເປັນຄັ້ງທີ 2 ເພື່ອເປັນການປຶກສາຫາລືການຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ທີ່ອອກອາກາດທາງສະຖານີໂທລະພາບ, ວິທະຍຸປ້ອງກັນຄວາມສະຫງົບ ແລະ ວິທະຍຸກະຈາຍສຽງກອງທັບປະຊາຊົນລາວ ໃຫ້ມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນ. ເຊິ່ງປັດຈຸບັນບັນຫາຂອງການຄ້າມະນຸດຍັງສືບຕໍ່ເກີດຂຶ້ນ, ມີຫຼາຍຮູບແບບ ແລະ ເຮັດແບບແນບນຽນຢູ່ທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ຊາວໜຸ່ມໄວໜຸ່ມມີຄວາມສ່ຽງທີ່ຈະຕົກເປັນເຫຍື່ອຂອງການຄ້າມະນຸດ. ດັ່ງນັ້ນ, ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມສື່ມວນຊົນປ້ອງກັນຄວາມສະຫງົບ ແລະ ກອງວິທະຍຸກະຈາຍສຽງກອງທັບປະຊາຊົນລາວ ຈຶ່ງໄດ້ຈັດກອງປະຊຸມແລກປ່ຽນປຶກສາຫາລືຮ່ວມກັນກ່ຽວກັບການຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ໃຫ້ມີສີສັນ, ມີເນື້ອໃນຄົບຖ້ວນສົມບູນ ແລະ ມີຫຼາຍຮູບແບບຂຶ້ນກວ່າເກົ່າ. ໃນໂອກາດນີ້, ຄະນະຮັບຜິດຊອບຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອພ້ອມກັນປຶກສາຫາລື ແລະ ສົນທະນາແລກປ່ຽນບົດຮຽນຮ່ວມກັນຫຼາຍບັນຫາ ເປັນຕົ້ນການຜະລິດ ແລະ ຈັດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ໃຫ້ມີຫຼາຍຮູບແບບ, ມີສີສັນໃໝ່ໆ ເພື່ອດຶງດູດຄວາມສົນໃຈໃຫ້ແກ່ຜູ້ຊົມ, ຜູ້ຟັງມີຄວາມສົນໃຈ ແລະ ຮັບຮູ້ໄດ້ເຖິງຜົນຮ້າຍ, ໄພອັນຕະລາຍທີ່ອາດເກີດຂຶ້ນໃນຕໍ່ໜ້າ, ພ້ອມທັງສາມາດປ້ອງກັນຕົນເອງ ແລະ ຄອບຄົວ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງການຄ້າມະນຸດໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ.